ເຮັດແຈ່ວພີ່ນ້ອງເອີຍ ໂອນກໍຊິມາເຮັດແຈ່ວມ້ຽນເດີພີ່ນ້ອງເດີ. ເມື່ອຍພີ່ນ້ອງເອີຍ ຂາຍເຄື່ອງດີຂະໜາດມື້ນີ້ເນາະພີ່ນ້ອງ. ໂອນກໍໄດ້ອໍເດີຈາກພີ່ນິກເນາະພີ່ນ້ອງເນາະ ແລ້ວກໍພີ່ສາຍພິນມື້ນີ້ເນາະພີ່ນ້ອງເນາະ. ກໍຂອບມຸກຂອບໃຈເພິ່ນຫຼາຍໆ ພີ່ນ້ອງເອີຍ. ໂອນຊິມາເຮັດແຈ່ວ ປິດຮ້ານມານີ້ພີ່ນ້ອງ ມັນແບບໃດ ບໍ່ຢາກເຮັດພີ່ນ້ອງເອີຍ ແບບວ່າຢາກພັກຜ່ອນນະນະ. ແຕ່ເຮົາກໍຕ້ອງສູ້ພີ່ນ້ອງເອີຍ ຕ້ອງເຮັດ. ມັນຊິເຮັດແຈ່ວຂີງຫຼາຍ ປອກຂີງ ເຮັດແຈ່ວ. ເມື່ອຍກໍຕ້ອງສູ້. ເກັບຂອງເຂົ້າມາແລ້ວຮຽບຮ້ອຍແລ້ວພີ່ນ້ອງ. ໂອເຄຢູ່ນະ. ກ່ອນອື່ນເນາະພີ່ນ້ອງເນາະ ໂອນກະຄລິບນີ້ກໍຢາກຂອບມຸກຂອບໃຈພີ່ສາຍພິນເດີ ພີ່ສາຍພິນເດີ ຂອບພະຄຸນມາກໆເນາະ. ໂອນນັ້ນ ເອື້ອຍເພິ່ນໂທມາຄຸຍເລື່ອງນ້ອງອໍໂຕ້ເນາະພີ່ນ້ອງເນາະ ວ່າຢາກໃຫ້ອັນ ອໍໂຕ້ນະ ໄດ້ເຂົ້າໂຮງຮຽນ ແລ້ວໂອນກະຄ້າກັນ ໂອນຄ້າຂາຍ ໂອນກະສະດວກສະບາຍເນາະ. ແຕ່ພໍທີນີ້ນະ ທາງໂຮງຮຽນນະ ເພິ່ນນະບໍ່ໃຫ້ອັນ ເພິ່ນບໍ່ຮັບ ບໍ່ແມ່ນບໍ່ໃຫ້ ເພິ່ນບໍ່ຮັບ ເພາະວ່ານ້ອງອໍໂຕ້ຍັງນ້ອຍ. ແລ້ວກໍເລີຍປຶກສາກັນກັບເອື້ອຍ ເອື້ອຍເພິ່ນເວົ້າລົມຫັ້ນນະ ລົມກັນເວົ້າກັນພີ່ນ້ອງເອີຍ. ຈັ່ງໃດສຽງຄໍມັນແຫບພີ່ນ້ອງເອີຍ ມັນຕ້ອງແບບໃຊ້ພະລັງເວົ້ານະ. ຄັນເຮົາບໍ່ໃຊ້ ມັນຄືຊິບໍ່ອອກສຽງ. ເປັນຫວັດ ຫວັດລົງຄໍ. ທາງໂຮງຮຽນເພິ່ນບໍ່ຮັບ ແລ້ວກໍເລີຍວ່າ ພີ່ເພິ່ນກໍເລີຍວ່າ ນ້ອງໂອນຫາຄົນມາຮັບຈ້າງ ຄວາມໝາຍກໍຄືຮັບຈ້າງແບບວ່າ ເອົາອັນລູກໃຫ້ບໍ່ ເດືອນໜຶ່ງ 2000 ດຽວພີ່ຈະຈ່າຍໃຫ້ເນາະ ພີ່ນ້ອງເນາະ. ຫາເດັກນ້ອຍແບບມາເອົາລູກໃຫ້ໄດ້ບໍ່? ຄັນຊິຫາມັນກໍໄດ້ຢູ່ເນາະ ພີ່ນ້ອງເນາະ. ໂອນກໍເລີຍວ່າ ໂອນນະຢາກໃຫ້ແມ່ຈີດນະໄດ້ເງິນເນາະ ເດືອນໜຶ່ງ 2000 ເພິ່ນໃຫ້ເນາະ ເດືອນໜຶ່ງ 2000 ແລ້ວກໍເລີຍວ່າ ໂອນລະຄິດວ່າແມ່ຈີດນະລ້ຽງຫຼານ ລ້ຽງທັງເຈົ້າໂຊກ ລ້ຽງທັງໃບບຸນ ເພິ່ນຍັງບໍ່ໄດ້ມີເງິນຄຳ ເງິນດຳຄຳເດືອນເນາະ. ອັນນີ້ມີແຕ່ມາເອົາລູກໃຫ້ຂ້ອຍ ແລ້ວລາວກໍໄດ້ 2000 ເນາະ. ເບິ່ງກະດາດທິຊູກໍຍ້າຍພີ່ນ້ອງ ນ້ອງອໍໂຕ້ຫຼິ້ນເດີພີ່ນ້ອງເດີ. ມາແຕ່ນອກແລ້ວກໍຫຼິ້ນ. ອັນນີ້ນົມຈູກໍຢູ່ໃນຫັ້ນນະ ຄິດຊະວ່າເນາະ ກໍບໍ່ໄດ້ວ່າອີ່ຫຍັງດອກ ໃຫ້ນ້ອງໃຫ້ນຸ່ງດອກ ເວົ້າຕາທຳກໍໄດ້ ໃຫ້ໄດ້ຫາເງິນ ມັນກໍບໍ່ໄດ້ເງິນ ໄດ້ມາກໍຍາດຊື້ກິນແດ່ ຍາດຊື້ນົມຊື້ຈູໃຫ້ລູກແດ່ ແມ່ຈີດກໍໄດ້ ໄດ້ມາໃຫ້ແມ່ກໍໄດ້. ອັນນີ້ນົມຈູຂ້ອຍຊື້ເອງ 2000 ນະ ແມ່ຈີດລາວກໍໄດ້ເຕັມ. ຄັນຊິເອົາຜູ້ອື່ນມາຢູ່ນຳມັນກໍໄດ້ເນາະ ມັນກໍຊິມີຢູ່ຫັ້ນແຫຼະພີ່ນ້ອງເອີຍ ໃຫ້ຄົນມາເອົາເດັກນ້ອຍຫັ້ນ. ໂອນກໍເລີຍ ໂອນຂໍເວົ້າກັບແມ່ຈີດກ່ອນວ່າ ແມ່ຈີດຊິມາບໍ່ເນາະ ໃຫ້ແມ່ຈີດມາເອົາໃຫ້ ເພາະວ່າແມ່ຈີດນະລາວເອົາແຕ່ໃບບຸນ ຢູ່ແຕ່ກັບໃບບຸນແລ້ວ ເພາະວ່າເຕົ້າໂຊກນະໄປຢູ່ນຳພໍ່ກັບແມ່ເພິ່ນຢູ່ບ້ານພຸ້ນ ບ້ານເມຍບ່າວຕາຖຳພຸ້ນ. ຍັງມີແຕ່ໃບບຸນ ບັດນີ້ໃບບຸນລາວກໍໃຫຍ່ແລ້ວ ກໍຊິບໍ່ຍາກບໍ່ສໍປານໃດ ໂອນວ່ານະ. ໂອນຢາກໃຫ້ພໍ່ແມ່ມາພີ່ນ້ອງເອີຍ ຢາກໃຫ້ມາທັງສອງຄົນເລີຍ ແມ່ຈີດກໍຢາກໃຫ້ມາ ພໍ່ແອກໍຢາກໃຫ້ມາພີ່ນ້ອງເອີຍ. ມາບໍ່ໄດ້ເຮັດອີ່ຫຍັງກໍຢ່າ ຂ້ອຍກໍບໍ່ໄດ້ຢາກໃຫ້ພໍ່ແມ່ເຮັດຫຍັງດອກ ເຖົ້າແລ້ວ ມີແຕ່ເບິ່ງລູກເບິ່ງຫຼານໃນເຮືອນໃນຊານນີ້ແຫຼ້ວເນາະ. ພີ່ເພິ່ນນະຊິເປັນຄົນຈ້າງໃຫ້ຈ່າຍໃຫ້ທຸກໆເດືອນ ເພິ່ນວ່າ. ແຕ່ໂອນນະລົມກັບແມ່ຈີດ ໂທລົມກັບແມ່ຈີດແຫຼະ ແມ່ຈີດນະຍັງເວົ້າເປັນສອງກຶ່ມພີ່ນ້ອງເອີຍ. ສອງກຶ່ມແບບໃດ? ຄືອັນນາງນົກກັບບ່າວມິນນະ ຊິອອກເງິນກັນໃຫ້ແມ່ຈີດນະ ເຮັດພາສປອດ ໝົດເດືອນນີ້ ໝົດເດືອນນີ້ຊິເຮັດພາສປອດ ຊິຝາກເງິນມາໝົດເດືອນນີ້ແຫຼະ ແມ່ຈີດຊິເຮັດພາສປອດ ແມ່ຈີດຊິໄປເຮັດງານຢູ່ໄທ. ພໍດີບ່າວຕາຖ້ຳກັບເມຍກົນມັນແລ້ວ ແລ້ວຊິໃຫ້ເຖົ້າໂຊກກັບນາງໃບບຸນນະຢູ່ກັບນາງອິນກັບບ່າວຕາຖ້ຳ ໃຫ້ເຂົາລ້ຽງເອງ ເຂົາເບິ່ງເອງ. ແລະແມ່ຈີດນະຊິໄປທຳງານຢູ່ເມືອງໄທ ໄປເກັບໝາກໝອກໝາກໄມ້ ເພິ່ນເວົ້າຫາ. ຂ້ອຍລະ ເຂົານັ້ນອາຍຸ 50 ປາຍປີແລ້ວ ຄົນໄທນະເຂົາບໍ່ເອົາ ຄັນ 40 ລົງມາແລ້ວເຂົາເອົາ 20 ປີຮອດ 20 ປີຮອດ 40 ເຂົາເອົາ ເພິ່ນວ່າ. ເຈົ້າລະ 50 ປາຍແລ້ວ ຢ້ານນັ້ນເຂົາບໍ່ເອົາເຈົ້າດອກແມ່ເອີຍ ໂອນວ່າ. ຢາກໄປ ເພິ່ນວ່າ ກູຢາກໄປ ເພາະວ່າຄວາມໝາຍຂອງລາວກໍຄືແບບວ່າ ລາວບໍ່ໄດ້ໄປໃສ ແມ່ຈີດນະ ວົງວຽນຂອງລາວນະ ຊິຢູ່ແຕ່ກັບລູກກັບຫຼານເນາະ ນອກຈາກອອກຈາກລູກຈາກຫຼານ ກໍໄປຫາຢູ່ຫາກິນ ຫາໜໍ່ໄມ້ ຂຸດກະປູ ພີ່ນ້ອງເອີຍ. ແລະໃນຄວາມຄິດຂອງລາວນະ ເວລາລາວເວົ້າມານະ ໂອນຄິດພາບອອກເລີຍ. ເວລາແມ່ເອີ່ຍປາກເວົ້າມາ ໂອນຄິດພາບອອກ ຄິດພາບອອກແບບໃດ? ແບບວ່າຊີວິດຂອງລາວນະ ມັນວົງວຽນຢູ່ແຕ່ໃນນີ້ຫັ້ນນະ ມັນບໍ່ໄດ້ອອກໄປໃສ ບໍ່ໄດ້ໄປເຫັນໂລກພາຍນອກ ວ່າຊີ້ນະ. ຄິດວ່າລ້ຽງລູກໃຫຍ່ແລ້ວ ໂຕເອງຊິສະບາຍ ຊິສະໜຸກສະບາຍ ແຕ່ກັບແບບທຸກຫັ້ນນະ. ໂອນກໍຄິດພາບອອກພີ່ນ້ອງເອີຍ ເວົ້າມາແລ້ວກໍໂອນນ້ຳຕາຢາກໄຫຼເນາະພີ່ນ້ອງ. ເລື່ອງລູກນີ້ ຢາກຊ່ອຍພໍ່ຊ່ອຍແມ່ ໂອນກໍຢາກຊ່ອຍ ເພາະວ່າໂອນຍັງມີພາລະຫຼາຍຢູ່ເນາະ ຄື FC ຮູ້ແຕ່ລະຄົນນັ້ນແຫຼະເນາະ. ໃຜຊິບໍ່ຢາກໃຫ້ພໍ່ແມ່ສະໜຸກສະບາຍ ຢາກໃຫ້ພໍ່ແມ່ອັນນັ້ນສະໜຸກສະບາຍໝົດນັ້ນແຫຼະເນາະ. ແຕ່ໂອນກໍຍັງຂໍໂອກາດ ຂໍເວລາຟື້ນໂຕ ຂໍເວລາຄ່ອຍພັດທະນາ ຄ່ອຍໃຫ້ມັນ ຊີວິດຄອບຄົວເຮົານີ້ນະ ມັນດີຂຶ້ນ ດີຂຶ້ນ ເພາະເຮົາມີເຮືອນມີຊານແລ້ວ. ອັນໃດທີ່ມັນບໍ່ດີບໍ່ຫຍັງ ເຮົາກໍຢ່າໄປອັນນັ້ນມັນ ສິ່ງທີ່ມັນຜິດພາດນະ ສິ່ງທີ່ເຮົາເຮັດແລ້ວມັນຜິດພາດ ເຮົາກໍຈະບໍ່ເຮັດມັນ ມີແຕ່ເຮົາພະຍາຍາມແກ້ໂຕ ເຮັດໃຫ້ມັນດີຂຶ້ນພີ່ນ້ອງເອີຍ. ເພາະວ່າຢາກເບິ່ງພໍ່ເບິ່ງແມ່ ເພາະເພິ່ນເຖົ້າແລ້ວເນາະ. ໂອນກໍບໍ່ຮູ້ດອກພີ່ນ້ອງເອີຍ ວ່າກໍເຮົານີ້ຊິໄປກ່ອນເພິ່ນບໍ່ ຫຼືເພິ່ນຊິໄປກ່ອນເຮົາ. ອະນາຄົດມັນກໍສ່ອງບໍ່ເຫັນເນາະພີ່ນ້ອງເນາະ ມັນແນມບໍ່ເຫັນເດ້ພີ່ນ້ອງເອີຍ. ແຕ່ກໍເປັນໄປໄດ້ວ່າ ຄວາມມີຊີວິດຢູ່ນີ້ ຂ້ອຍກໍຢາກເບິ່ງຫັ້ນນະ ຢາກເບິ່ງໃນເທົ່າທີ່ແບບ ບໍ່ຢາກໃຫ້ລາວໄປຫາຢູ່ຫາກິນ ແບບຢາກໃຫ້ລາວນັ່ງນອນຢູ່ໃຫ້ລູກລ້ຽງ ລູກຫາລ້ຽງ. ຂ້ອຍກໍພາວະນາຢູ່ພີ່ນ້ອງເອີຍ ຂ້ອຍກໍໄດ້ ນີ້ແຫຼະ ໝົດປີນີ້ປີໜ້າພຸ້ນແຫຼະ ຈຶ່ງຊິພະຍາຍາມ ຂ້ອຍກໍຊິພະຍາຍາມສຸດໆ. ລາວຢາກໄປເຫັນແບບ ລາວຢາກໄປນະພີ່ນ້ອງເອີຍ. ລາວວ່າ ລາວເວົ້າກັນມາເນາະວ່າ ຄັນຊິໄປກະຍາກນາງນ້ຳເພັດ ນາງໄຂ່ມຸກ ຍາກແລງຍາກງາຍ ໃຜຊິໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນ ເພິ່ນວ່າ. ໄປໂຮງຮ່ຳໂຮງຮຽນບໍ່ມີເຂົາ ບໍ່ມີຄົນຄົວເຂົາ ພໍ່ມຶງກໍເປັນຜູ້ຊາຍ ລາວບໍ່ຮູ້ລຳລິລຳໄລ ແມ່ຈີດລາວເວົ້າເນາະ. ແລະຂໍ້ທີສອງ ຫຼືວ່າໃຫ້ນາງໄຂ່ມຸກພັກໂຮງຮຽນບໍ່ ລາວວ່າ ໄຂ່ມຸກພັກໂຮງຮຽນ ແລ້ວກູຊິລົງໄປນຳອີໄຂ່ມຸກ. ລາວຍັງແບບສອງຈິດສອງໃຈຢູ່ຫັ້ນນະ. ໂອນກໍເລີຍວ່າ ໃຫ້ເຈົ້າຄິດເບິ່ງກ່ອນ ນອນຄິດເບິ່ງກ່ອນ ໂອນກໍບອກລາວ. ອັນແລ້ວແຕ່ໃຈລາວເດ້ພີ່ນ້ອງ ໂອນກໍບໍ່ໄດ້ບັງຄັບອີ່ຫຍັງດອກ ກໍຖາມເບິ່ງເຈົ້າຊິມາບໍ່. ພີ່ສາຍພິນລາວ ອັນ ຊິໃຫ້ມາເບິ່ງອໍໂຕ້ໃຫ້ ມີຫຍັງກໍກິນນຳກັນກັບໂອນນີ້ແຫຼະພີ່ນ້ອງເອີຍ. ເຖິງໂອນຊິມີໜີ້ມີສິນ ແຕ່ວ່າຂ້ອຍກໍຍັງມີເຮືອນໃຫ້ແມ່ຢູ່ຫັ້ນນະ ມີບ່ອນຢູ່ບ່ອນນອນໃຫ້ພໍ່ແມ່ນອນ. ລ້ວກໍຂ້ອຍກໍຍັງແບບ ໃນບາງທີອະ ບາງທີຂາດເຂີນ ການຢູ່ການກິນກໍຂາດເຂີນ ແຕ່ກໍບໍ່ໄດ້ພາລູກເຕົ້າອົດຫັ້ນນະ. ຂ້ອຍບໍ່ມີ ຂ້ອຍກໍຫາຕິດໜີ້ຕິດສິນກິນຈັ່ງຊີ້ນະ. ພໍ່ແມ່ມາຢູ່ກໍບໍ່ໄດ້ອົດໄດ້ຈອງນຳດອກ ແຕ່ລະເທື່ອກໍເນາະ. ຢາກໃຫ້ເພິ່ນນັ້ນແຫຼະມາ ພີ່ນ້ອງເອີຍ ມາມີຫຍັງຢູ່ກັບຫຼານໃນເຮືອນນີ້ແຫຼະ. ເຂົ້າກະໜຶ້ງປະໄວ້ ຫົ້ນກະຊິບໍ່ໄດ້ເອົາອອກໄປ ມີແຕ່ຊິປະໄວ້ ມີຫຍັງກະເຮັດກິນໃນຕູ້ໃນຕີ ຂ້ອຍຊິຊື້ຂອງກິນມາໄວ້ໃຫ້. ພຸ້ນແຫຼະ ຄ່ຳພຸ້ນແຫຼະ ຂ້ອຍຈຶ່ງໄດ້ເຂົ້າມາ ປິດຮ້ານພຸ້ນແຫຼະ. ເພາະວ່າຢູ່ພຸ້ນມັນກະສ່ຽງລົດສ່ຽງລາງ ໂຕເປັນຫ່ວງໂຕນີ້ ໂອ້ຍ ຢູ່ ເປັນຫ່ວງລູກພີ່ນ້ອງເອີຍ ຢ້ານແບບມື້ໃດມື້ໜຶ່ງພາດມາມັນຊິຍາກ ຊິຄິດກິນແໜງຕົວເອງ ຄິດຊິເສຍໃຈຕົວເອງ. ເຂົ້າໃຈຢູ່ດອກວ່າຢາກເຮັດ ຢາກຄ້າຢາກຂາຍ ຢາກໄດ້ເງິນໄດ້ຄຳຫັ້ນນະ ບັດມັນຜິດພາດມາຊິຄິດກິນແໜງ. ດຽວອັນ ເພິ່ນຊິໂທຖາມເພິ່ນອີກຢູ່ພີ່ນ້ອງ ເພາະວ່າອົດເວົ້າແລ້ວ ແຕ່ວ່າເພິ່ນຊິຄິດໄດ້ແລ້ວບໍ່ ແຕ່ວ່າອົດກໍໃຫ້ເພິ່ນນອນຄິດເບິ່ງ. ຂ້ອຍບໍ່ຢາກໃຫ້ໄປພີ່ນ້ອງເອີຍ. ແຕ່ບັດນີ້ບັດ ຂ້ອຍພັດໃຫ້ແມ່ບໍ່ໄດ້ວ່າຊີ້ນະ. ຂ້ອຍໃຫ້ແມ່ບໍ່ໄດ້ ໃນເມື່ອລາວຢາກໄປ ຂ້ອຍກໍຈຳເປັນໄດ໋ພີ່ນ້ອງເອີຍ ຈຳເປັນ. ນີ້ແຫຼະ ຂ້ອຍກໍຫາ ໜຶ່ງມາ ມາຢູ່ນຳຂ້ອຍ ມາເອົາໂອໂຕ້ ບໍ່ໄດ້ເຮັດຫຍັງ ກໍຖ່າຍຂອກຖ່າຍຄລິບ ເອົາລູກເອົາຫຼານ ກິນເຂົ້າກິນນ້ຳ ເຮັດນັ້ນເຮັດນີ້ແຫຼະ ຖ່າຍຂອກຖ່າຍຄລິບໄປນຳ ຍອດວິວກໍຈຶ່ງໄດ້ຂຶ້ນ ແລ້ວກໍຊິມີເງິນເດືອນຢູທູບກິນນຳ. ຄວາມໝາຍຂອງຂ້ອຍ ໃຫ້ແມ່ໄດ້ຖ່າຍຂອກຖ່າຍຄລິບ ຊິໄດ້ເງິນຈາກຢູທູບນຳ ໄດ້ເງິນຈາກພີ່ນຳ ພີ່ເອື້ອຍເພິ່ນນຳເນາະ ເພິ່ນຊິອັນນັ້ນ ຊິໃຫ້ມາເບິ່ງໂອໂຕ້ຫັ້ນເນາະ. ຟັງເບິ່ງພີ່ນ້ອງເອີຍ ຖ້າວ່າແມ່ຈີດລາວບໍ່ມານະ ແລ້ວໂອນກໍຊິລອງຖາມເພິ່ນ ເພິ່ນຊິວ່າຈັ່ງໃດ ເພາະວ່າເງິນຄ່າລົດຄ່າລາງໃຫ້ແມ່ຈີດມານະ ເພິ່ນກໍໂອນມາໃຫ້ໂອນແລ້ວເນາະ ພີ່ເພິ່ນນະ. ແລ້ວກະກັບອັນນ້ອງບອນແດ່ ນ້ອງບອນໄປໂຮງຮຽນນີ້ ເພິ່ນກະໃຫ້ຖາມວ່ານ້ອງບອນກິນເຂົ້າໂຮງຮຽນນະ ກິນກັບເພື່ອນບໍ່? ຄັນກິນກັບເພື່ອນແລ້ວ ໃຫ້ໂອນນະເອົາປີ້ງເອົາຈານນະໄປເພື່ອອັນແບບເພື່ອໝູ່ຂອງນ້ອງບອນນຳຫັ້ນນະ ເຄື່ອງທີ່ໂອນນັ້ນ ປີ້ງຂາຍມື້ນີ້ແຫຼະ ມັນຂາຍບໍ່ໝົດ ຕື່ນເຊົ້າມາແລ້ວໃຫ້ອຸ່ນ ອຸ່ນແລ້ວໃຫ້ເອົາໃຫ້ນ້ອງບອນເອົາໄປກິນແຫຼະ ເພື່ອໝູ່ເພື່ອຄູ່ນຳເນາະ ເອື້ອຍເພິ່ນບອກນະ. ຂອບອົກຂອບໃຈຫຼາຍໆເດີ ພີ່ສາຍພິນເດີ ຄົນກໍໄດ້ ຂອບອົກຂອບໃຈຫຼາຍໆ ເພາະວ່າໂອນກໍຖາມນ້ອງບອນແລ້ວວ່າ ດຽວນີ້ຫາ ບໍ່ຮູ້ວ່າເປັນຫຍັງເນາະ ພໍ່ແມ່ຜູ້ປົກຄອງຫາ ຊິໄປລັກເອົາລູກມາກິນເຂົ້າຢູ່ເຮືອນ ເຂົາບໍ່ໄດ້ກິນເຂົ້າຢູ່ໂຮງຮຽນແລ້ວ ນ້ອງບອນເພິ່ນວ່າ. ນ້ອງບອນນະ ລາວກິນເຂົ້າຢູ່ໂຮງຮຽນຜູ້ດຽວລາວ ຄູ່ມື້ ຄູ່ມື້ພີ່ນ້ອງ ບໍ່ມີໝູ່ມີຄູ່ກິນນຳແລ້ວ. ຜ່ານມາມີໝູ່ກິນນຳ ໝູ່ກິນນຳລາວນະຫ້າຫົກຄົນຢູ່ເດ້ພີ່ນ້ອງເອີຍ. ດຽວນີ້ຫາບໍ່ມີ ກິນຜູ້ດຽວລາວເວົ້ານະ. ໂອນກໍບໍ່ຮູ້ວ່າເປັນຫຍັງເນາະ ຫຼືວ່າເປັນນຳອັນຫຍັງພີ່ນ້ອງ ຂ່າວ ມັນມີຂ່າວຈີນມາຫັ້ນນະ ເອົາເດັກນ້ອຍຫັ້ນນະ ມາເອົາເດັກນ້ອຍ ເດັກນ້ອຍເລີຍ ຜູ້ປົກຄອງເພິ່ນຢ້ານແບບນັ້ນ ຫຼືແນວໃດເນາະ. ບາງທີໂອນກໍຄິດໄປຄິດມາກໍຢາກໄປຮັບໄປສົ່ງເອົາພີ່ນ້ອງເອີຍ. ແຕ່ວ່ານ້ອງບອນມາກິນເຂົ້າຢູ່ໂຮງຮຽນແລ້ວ ລາວກໍໄປຫຼິ້ນເຮືອນໝູ່ ເພາະວ່າເຮືອນໝູ່ມັນໃກ້ໂຮງຮຽນ. ເວລາໂອນໄປຫາໄປບາງທີ ຂ້ອຍໄປຈອບເບິ່ງລູກຢູ່ໃດ ເວລາອັນນັ້ນອັນນີ້ໝົດ ຂ້ອຍແລ່ນອອກໄປຊື້ຊີ້ ຂ້ອຍກໍໄປຈອບ ໄປຈອບກໍບໍ່ເຫັນຢູ່ໂຮງຮຽນນະ ໄປເຫັນຢູ່ເຮືອນໝູ່ ເຮືອນໝູ່ກໍແປະກັບໂຮງຮຽນເລີຍ ພີ່ນ້ອງເອີຍ. ຂອບອົກຂອບໃຈເອື້ອຍເພິ່ນຫຼາຍໆ ເພິ່ນກະມື້ຫວ່າງສາມສີ່ມື້ ສີ່ຫ້າມື້ຫຼັງນະ ເອື້ອຍເພິ່ນກະໃຫ້ທຶນໂອນມາເດ້ພີ່ນ້ອງ ພີ່ສາຍພິນ ທຶນໂອນມາ 1000 ບາດ ຜ່ານເອື້ອຍມົນພີ່ນ້ອງເອີຍ. ໃຫ້ມານຳເອື້ອຍມົນ ກໍຂອບຄຸນຫຼາຍໆ ຂອບອົກຂອບໃຈຫຼາຍໆເດີພີ່ສາຍພິນເດີ. ໂອນກໍຂໍໃຫ້ພີ່ສາຍພິນມີສຸຂະພາບຮ່າງກາຍແຂງແຮງ ຂໍໃຫ້ພີ່ສາຍພິນມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ເງິນໄຫຼນອງທອງໄຫຼມາ. ຂອບພະຄຸນພີ່ມາກໆຈ້າ. ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີພີ່ເດີ. ຂອບຄຸນເພິ່ນພີ່ນ້ອງເອີຍ ຜູ້ເພິ່ນຊື້ໝໍ້ຫຸງເຂົ້າໃຫ້. ອີ່ຕົນພີ່ນ້ອງ ຂ້ອຍກໍອີ່ຕົນແມ່ຂ້ອຍ ຂ້ອຍຢາກໃຫ້ແມ່ຂ້ອຍຫາມາຢູ່ນຳຂ້ອຍ. ຂ້ອຍກໍໂທໄປ ຂ້ອຍກໍຖາມລາວ ເຈົ້າເຮັດຫຍັງແມ່? ເຮັດພິສັງ? ເພິ່ນວ່າໜາວ ເພິ່ນວ່າ ນອນຕຸ້ມຜ້າ ໜາວ ເພິ່ນວ່າ ຢູ່ບ້ານນີ້ມັນລົມ. ກິນເຂົ້າແລງແລ້ວບໍ່? ໂອນຖາມແມ່ ແມ່ຕອບໂອນມາວ່າກິນແລ້ວ ກິນກັບອັນກະປູ ລາວວ່າກິນກັບກະປູ ແລ້ວກະມີອັນກະປູນະ ເອົາມາແຕ່ໃສ? ໂອນຖາມ ແມ່ລາວວ່າແມ່ໄປຫາຂຸດ ເພິ່ນວ່າ ໄປຂຸດມາກິນແດ່ ຂາຍນຳແດ່ ແບ່ງຂາຍແດ່ ແບ່ງກິນແດ່ ເພິ່ນວ່າ ແບ່ງຂາຍໄດ້ເງິນ 30 ພັນ ແລ້ວກະເອົາໄປຊື້ເຄື່ອງໃຊ້ຫັ້ນແຫຼະ ຊື້ແຟັບ ຊື້ສະບູຫຍັງລະ ແບ່ງອັນໄປຊື້ເຄື່ອງມາ ເຄື່ອງໃຊ້ແດ່ ພິກ ປາແດກ ແປ້ງນົວ ວ່າຊັ້ນ ແລ້ວກະແບ່ງໄວ້ກິນແດ່ ລາວວ່າ ໄດ້ກົບນຳ ໄດ້ຂຽດນຳ ມັນຊ້ອນກັບກະປູ ລາວວ່າ. ໂອ້ຍ ອີ່ຕົນນະພີ່ນ້ອງເອີຍ ເຖົ້າແລ້ວ ຂ້ອຍຢາກໃຫ້ລາວມາຢູ່ນຳຂ້ອຍ ແຕ່ວ່າລາວມາແລ້ວມັນບໍ່ຕິດພີ່ນ້ອງເອີຍ ລາວມາຢູ່ນຳຂ້ອຍ. ລາວຢາກເມືອຢູ່ພຸ້ນ ເພາະວ່າມີຫຍັງ ໜຶ່ງມາພັດນອນ ລາວກໍຊິຄິດຮອດພໍ່ ແລ້ວຂ້ອຍ ຄັນເປັນໄປໄດ້ຢາກໃຫ້ມາທັງສອງ ມາຢູ່ນຳຂ້ອຍທັງສອງຄົນ. ບໍ່ແມ່ນຫຍັງ ເວລາກາງຄືນພໍ່ແອລາວມັກນອນລະເມີຫັ້ນນະ ນອນເລີ ນອນໄຫຼຫັ້ນນະພີ່ນ້ອງ. ບາງທີກໍພາກັນປຸກເອົາ. ບາງທີລາວກໍປຸກເອົາ ຕອນຊ່ວງໂອນເມືອບ້ານ ໂອນກໍຍັງໄດ້ປຸກພີ່ນ້ອງເອີຍ. ເຮົາກໍຫ່ວງຜົວລາວ ອີ່ແມ່ກໍໄດ້ ຢູ່ໃສເຂົາກໍຢາກຢູ່ນຳກັນ ຜົວເມຍເນາະ ພີ່ນ້ອງເນາະ. ຄັນແມ່ມາພັດພໍ່ກໍບໍ່ໄດ້ມາ ຫ່ວງວຽກບ້ານວຽກເຮືອນນະ ວຽກບ້ານເຂົາເຈົ້າເອີ້ນໄປລວມເດີ ໄປເຮັດອັນນັ້ນເດີ ໄປເຮັດອັນນີ້ເດີ. ບາງທີເຂົາມາເກັບເງິນຄ່າປະກັນຜອກປະກັນໄພພີ່ນ້ອງເອີຍ ຄ່ານັ້ນຄ່ານີ້ ຄ່າສົງເຄາະ ຄ່າເງິນສະຫະພັນແມ່ຍິງເດີ ເງິນນັ້ນເງິນນີ້ເດີ ເຂົາມາເກັບ. ຄ່າຄົນລົ້ມຄົນຕາຍ ເງິນຜູ້ເຖົ້າບໍ ເງິນຜູ້ເຖົ້າເສຍຊີວິດ ເອົາມາເກັບ. ມີຄົນຢູ່ນີ້ມັນຍາກພີ່ນ້ອງເອີຍ ຄິດເອົາ. ມີແຕ່ເບິ່ງນີ້ແຫຼະວ່າເພິ່ນຊິໄດ້ມາບໍ່ ແມ່ຈີດເນາະ ພີ່ນ້ອງເນາະ. ເບິ່ງນີ້ແຫຼະ ເບິ່ງ ຈັກຊິໄດ້ມາກໍມາ ຊ້າຫຼືໄວກໍຍັງບໍ່ຮູ້ພີ່ນ້ອງ ເພາະວ່າລາວກໍຍັງບໍ່ໄດ້ໃຫ້ຄຳຕອບຂ້ອຍ. ຄັນຖ້ານ້ອງໄຂ່ມຸກພັກໂຮງຮຽນມັນດົນພີ່ນ້ອງເອີຍ ຖ້ານ້ອງໄຂ່ມຸກພັກໂຮງຮຽນກໍ ມັນກໍສ່ຳອັນນ້ອງບອນເຂົ້າໂຮງຮຽນເທີມໜ້າແລ້ວ ເທີມໜ້າມັນກະ ນ້ອງອໍໂຕ້ກໍເຂົ້າໂຮງຮຽນໄດ້ແຫຼະ. ພີ່ເພິ່ນກໍບໍ່ແມ່ນວ່າຊິໃຫ້ມາເບິ່ງອີ່ຫຍັງຕະຫຼອດພີ່ນ້ອງ. ສ່ຳຊາອັນເປີດເທີມປີໜ້ານີ້ນະ ເດືອນ 9 ນີ້ ນ້ອງອໍໂຕ້ກໍຊິໄດ້ 3 ປີແລ້ວ ນ້ອງອໍໂຕ້ກໍຊິເຂົ້າໂຮງຮຽນໄດ້ແລ້ວ. ທີ່ຈິງນະເພິ່ນໃຫ້ເຂົ້າໂຮງຮຽນແລ້ວ ເພາະວ່າໜຶ່ງມາຢາກໃຫ້ເປັນໜັງສື ຢາກໃຫ້ຮຽນໜັງສືໄປນຳ ເພິ່ນບໍ່ຮັບ ເພິ່ນບໍ່ຮັບ ແລ້ວກໍມີແຕ່ຖ້າໃຫ້ຮອດ 3 ປີ ພໍດີເປີດເທີມເດືອນ 9 ເປີດເທີມເນາະ. ດີອາຍຸໄດ້ 3 ປີແລ້ວເຂົ້າໂຮງຮຽນ. ແກະກະທຽມເຮັດແຈ່ວພີ່ນ້ອງ. ຄລິບນີ້ກໍຊິຍາວແດ່ເດີພີ່ນ້ອງເດີ ຍາວ. ຄລິບນີ້ກໍຢາກຂອບມຸກຂອບໃຈພີ່ສາຍພິນຫຼາຍໆ ພີ່ນ້ອງເອີຍເນາະ ໃນຄວາມຫວັງດີຂອງເອື້ອຍເພິ່ນພີ່ນ້ອງເອີຍ ແລ້ວກໍຊ່ວຍສູ່ຄອບຄົວຂ້ອຍພີ່ນ້ອງ. ໝໍ້ຫຸງເຂົ້າເພິ່ນກໍຊື້ໃຫ້ເນາະ ເພິ່ນກໍມາໃຫ້ຊື້ໃຫ້ອ້ນນຳ ຊື້ໃຫ້ແມ່ຂ້ອຍນຳອີກ. ເພິ່ນດີກັບເຮົາ ຊ່ວຍອຸດໜູນຂອງຂາຍອ້ນນຳ ອັນນີ້ກະ 400 ບາດພີ່ນ້ອງ. ຂອບມຸກຂອບໃຈຜູ້ຫຼັກຜູ້ໃຫຍ່ FC ໝົດສູ່ຜູ້ສູ່ຄົນນັ້ນແຫຼະພີ່ນ້ອງເອີຍ ທີ່ເຂົ້າມາຮັບຊົມຮັບຟັງເດີພີ່ນ້ອງເດີ ທີ່ບໍ່ປະບໍ່ຖິ້ມ. ອ້ນກໍຂໍໃຫ້ FC ໝົດສູ່ຜູ້ສູ່ຄົນ ໃຫ້ມີແຕ່ຄວາມສຸກຄວາມຈະເລີນເດີ ຂໍໃຫ້ທຸກຄົນໂຊກໝານລ່ຳລວຍ ເດີນທາງໄປໃສກໍໃຫ້ຕະຫຼອດປອດໄພ ສຸຂະພາບຮ່າງກາຍແຂງແຮງໝົດສູ່ຜູ້ສູ່ຄົນ. ເອົາ ຄລິບນີ້ກໍລາແລ້ວພີ່ນ້ອງ ພໍ້ຄລິບໜ້າ ສະບາຍດີພີ່ນ້ອງ.